ຳລັບໂຄງການເບຍລາວແບນ Challenge ປີນີ້ກໍເປັນປີທີສອງແລ້ວເນາະ. ສຳລັບລູນ່າເອງຄິດວ່າເປັນໂຄງການທີ່ມີປະໂຫຍດຫຼາຍເນາະ, ເປັນພື້ນທີ່ທີ່ເຮັດໃຫ້ໄວໜຸ່ມລາວທີ່ມີຄວາມຮັກໃນສິລະປະດົນຕີ ໄດ້ມີບ່ອນທີ່ເຂົາເຈົ້າສາມາດສະແດງຄວາມກ້າຫານ, ຄວາມສາມາດຂອງເຈົ້າອອກມາໄດ້. ຖືວ່າເປັນໂຄງການທີ່ໜ້າສົ່ງເສີມເຈົ້າ. ສຳລັບສິລະປິນທີ່ຜ່ານມາທີ່ເປັນລຸ້ນບຸກເບີກ ແຕ່ທຳອິດໆ ກະຮູ້ສຶກວ່າຕອນນີ້ກະມີການເຮັດເພງໜ້ອຍລົງ, ອາດຈະເປັນຍ້ອນວ່າແຕ່ລະຄົນມີວຽກສ່ວນໂຕຫຼາຍຂຶ້ນ, ເພາະວ່າເຮົາຍັງບໍ່ສາມາດເອົາການຮ້ອງເພງເປັນວຽກຫຼັກວຽກດຽວໄດ້ເທື່ອ, ຈຶ່ງເຮັດໃຫ້ການຜະລິດເພງໜ້ອຍລົງ, ພ້ອມທັງການຂາຍເພງມັນກະຕ່າງໄປ, ເຮົາບໍ່ສາມາດຂາຍຊີດີໄດ້ແລ້ວ, ຕອນນີ້ເຮົາກໍຂາຍງານເອົາ. ໂຄງການເບຍລາວແບນ Challenge ໃນປີທີ່ຜ່ານມາເນາະ, ຮູ້ສຶກວ່າເປັນປີທຳອິດ, ແຕ່ວ່າເຮົາກໍມີຄວາມພ້ອມຫຼາຍເຕີບໃນການຈັດການງານ, ຕຽມງານຕ່າງໆ ແລ້ວກະວົງນ້ອງໆແຕ່ລະວົງເຂົ້າມາ ຄວາມສາມາດນີ້ພິລຶກເລີຍ, ເຮັດໃຫ້ກຳມະການແຕ່ລະຄົນກະຮູ້ສຶກວ່າດີໃຈທີ່ວ່າໄວໜຸ່ມລາວ, ສິລະປິນເລືອດໃໝ່ຂອງລາວ ມີຄວາມສາມາດຂະໜາດນີ້ ແລ້ວເຮົາກໍພ້ອມທີ່ຈະສົ່ງເສີມ.